ເຂົ້າຕົ້ມມັດທຳມະດາ ໃຫ້ປະໂຫຍດດີໆຕໍ່ຮ່າງກາຍໄດ໋ ໃຫ້ພະລັງງານ, ມີຄວາມຫວານຈາກກ້ວຍ, ຄວາມນຸ້ມ ຄວາມຫອມຈາກເຂົ້າ ແລະກະມີຄວາມມັນໜຶບໆຈາກໃນຖົ່ວ. ຂັ້ນຕອນ ແລະ ວິທີງ່າຍໆເນາະ, ທຳອິດ ຕັດໃບຕອງສວງງາມໆ ແລ້ວກະຕາກແດດໄວ້, ມີກ້ວຍຫວີໜຶ່ງ ດີແທ້ ເຮົາກະແກະເອົາກ້ວຍນະຕາກແດດນຳ, ໝ້າໃນຖົ່ວຢູ່ 4 ຊົ່ວໂມງ, ຕາກໃບຕອງພໍແຕ່ຍຸບໜ້ອຍໜຶ່ງເນາະ. ເຂົ້າບໍ່ຕ້ອງໝ້າ ບໍ່ຕ້ອງແຊ່, ເຮົາພຽງແຕ່ລ້າງ ແລ້ວກໍມາຊາວໆກັບໃນຖົ່ວ, ເກືອໂຮຍລົງໄປໜ້ອຍໜຶ່ງ. ແລ້ວຄວາມຫວານມາແຕ່ໃສ? ກໍມາຈາກກ້ວຍເນາະ, ກ້ວຍໄດ້ກ້ວຍສຸກເທົ່າໃດແຮ່ງດີ. ເຮົາກໍມາຫໍ່ໃສ່ກັນກັບເຂົ້າ, ມັດຄັກໆ ແລ້ວເອົາໄປຕົ້ມ, ໃສ່ນ້ຳໃນໝໍ້ໃຫ້ຖ້ວມເຂົ້າຕົ້ມ. ຖ້າເຂົ້າຕົ້ມມັນບໍ່ລົງ ມັນຟູເນາະ, ເຮົາເອົາໃບຕອງຫັ້ນນະ, ເຄັດລັບຂອງຂ້ອຍຄືເອົາໃບຕອງນະໄປປົກໄວ້ເນາະ, ແລ້ວກໍພະຍາຍາມຕື່ມນ້ຳເລື້ອຍໆ, ຕົ້ມ 3 ຊົ່ວໂມງ ເພື່ອໃຫ້ໃນຖົ່ວສຸກຄັກໆ. ສ່ວນເຂົ້ານະເພິ່ນສຸກໄວຢູ່ແລ້ວເນາະ, ໄຟໃຫ້ສະເໝີພໍດີ ແບບກາງຫາໄຟແຮງ. ຕົ້ມໄດ້ 3 ຊົ່ວໂມງແລ້ວ ມາແກະເບິ່ງ, ໂອ້ຍ ເຂົ້ານີ້ສຸກຄັກ ຫອມ ໃນຖົ່ວກໍພໍດີຜຸ. ອັນນີ້ເປັນກ້ວຍທີ່ວ່າເຮັດໃຫ້ຫວານ ແລ້ວກໍຕາກໄວ້ດົນເຕີບແລ້ວເນາະ. ສຳລັບວ່າໂຕນີ້ ແຕ່ມີສອງອັນທີ່ຂ້ອຍໃຊ້ເນາະ ຄືກ້ວຍທີ່ກຳລັງສຸກ ແລ້ວກໍກ້ວຍທີ່ວ່າໄດ້ຕາກໄວ້. ອັນນີ້ເປັນກ້ວຍທີ່ກຳລັງສຸກເນາະ, ແຊບຄັກ ນຸ້ມຈາກເຂົ້າ.